ພີ່ນ້ອງມາກັບທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຍາມບັນຍາກາດຕອນສີແລງໆເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ. ທັກທາຍສະບາຍດີກັນຢູ່ເຮືອນຢູ່ຊານ ຢູ່ບ້ານຢູ່ຊ່ອງນ້ອງສາລີເຮົານີ້ແຫຼະເນາະພີ່ນ້ອງເນາະ. ບັນຍາກາດຕອນແລງໆ ອາກາດດີໆເນາະ ໄດ້ຍິນສຽງຈັກກະຈັ່ນ ສຽງແມງກະດອກແມງກະເດວ່າຊັ້ນ ຮ້ອງແຊວໆຢູ່ເນາະ. ບ່າວລີ ພີ່ນ້ອງເອີຍເນາະ ກຳລັງຊິມາເບິ່ງ ມາຢ້ຽມມາຢາມ ມາເບິ່ງອັນນ່າ ທາງຊ່າງເພິ່ນກ່ອນ ເພິ່ນຜ່າໄມ້ຜ່າຕອກໄປຮອດໃສຮອດຢາແລ້ວ ພີ່ນ້ອງເອີຍເນາະ. ເພາະວ່າທາງທີມງານເຮົາກໍໄດ້ໃຫ້ທາງຊ່າງເພິ່ນຜ່າໄມ້ກັນເນາະ ໃຫ້ເພິ່ນຊ່ອຍຜ່າເຮັດເຮືອນນ້ອງສາລີນີ້ແຫຼະ. ມາແຕ່ໄຮ່ບໍ່? ພີ່ນ້ອງເອີຍ ໂອ້ ປິດອັນນັ້ນໄວ້ນີ້ເດີ. ວ່າຊັ້ນ ໂອ້ ພີ່ນ້ອງເອີຍ ງົວຄວາຍກໍແຊວໆມາແລ້ວພຸ້ນ. ຫຼາຍດີລໍ ເຂົາເຈົ້າມາແຕ່ພູເນາະ. ບ່າວລີກຳລັງໃຫ້ທາງບ່າວນົງເພິ່ນໄປຊື້ອັນນ່າ ເອັມລັອກເອັມຮ້ອຍມາໃຫ້ຊ່າງເພິ່ນຢູ່ເນາະ. ມາຍາມຊ່ວງແລງໆວ່າຊັ້ນ ເພື່ອຊິມາຮອດເຮົາກໍໄດ້ເນາະພີ່ນ້ອງເນາະ. ໄປເບິ່ງກ່ອນ ເພິ່ນໄດ້ຈັກໂຕຈັກອັນຈັກອີ່ຫຍັງແນວໃດຈັ່ງໃດລະ. ທາງນີ້ກໍໄດ້ ສະບາຍດີເດີຕູ້ເດີ. ສະບາຍດີ. ເມືອລະບໍ່? ເມືອລະ. ຍັງ. ໂອເຄ ໂອເຄ ໄປ ຂຶ້ນໄປເບິ່ງກ່ອນ. ຮະ ໄດ້ເຫັນຫຍັງຄືມາຢູ່ນີ້ອັນນີ້? ໂອ້ ພີ່ນ້ອງມາເບິ່ງກ່ອນ. ໄປຮອດໃສເລີຍ ໄດ້ ຮຶບ ໂອ້ໂຫ ສະບາຍດີເດີຕູ້ເດີ. ສະບາຍດີເບິດສູ່ຄູ່ສູ່ຄົນ. ຢູ່ຫຼາຍຄົນອີ່ຫຼີເນາະນີ້. ໂດຍ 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 ໄດ້ເຮັດຫຍັງສະຄອນກຸ້ມ ມາໃຫ້ກຳລັງໃຈ ມາໃຫ້ກຳລັງໃຈ. ໂດຍ ໂດຍ ມີແຕ່ເມຍແລ້ວນີ້ ມາໃຫ້ກຳລັງໃຈ. ຄົນໃດເມຍເຈົ້າ? ເມຍ ນີ້ກໍເມຍ ສອງຄົນ. ຮະ? ຫັ້ນກໍເມຍ ນີ້ກໍເມຍ ສອງຄົນ. ເວົ້າໄປ ຕົວະນ້ອງສາວ ສາວ ຢອກ. ກໍຄືວ່າມີເມຍສອງຄົນ. ໂອ້ ຄັນມີກໍຖືວ່າເກັ່ງ ເມຍສອງຄົນ ມາ ເບິ່ງສະພາບແລ້ວບໍ່ລອດນະ ຄັນມີ. ອ້າຍລາວນີ້ບໍ່? ແມ່ນ. ສະພາບ ເປັນຫຍັງຈັ່ງວ່າຊິວ່າບໍ່ລອດລາວ? ໂອ້ຍ ແຂງແຮງ ລາວກໍຄືວ່າໂອເຄຢູ່. ມື້ນີ້ສະແດງວ່າໄມ້ຄ້າງນີ້ສຳເລັດ ສຳເລັດຮູບແບບ ຕົວນີ້ໄມ້ຄ້າງ ນີ້ບໍ່? ເບື້ອງລຸ່ມ ເບື້ອງລຸ່ມ. ໂອ້ ເທິງນັ້ນແຫຼະ ເທິງງາມຢູ່ ຕົວນີ້ບໍ່? ແມ່ນ ເບື້ອງລຸ່ມມັນໄມ້ອັນນັ້ນ ໄມ້ຂາວ. ເບິ່ງເປັນໄດ້ໄມ້ເຮົານະ ກໍໂອເຄຢູ່ເນາະ ງາມຢູ່ເນາະ. ອັນນີ້ໄມ້ສີຍົວນີ້ ເຈົ້ານັ່ງ. ບໍ່ ໂອ້ ເອົາໂລດ ເອົາໂລດ ເອົາກ່ອນໂລດ ເອົາກ່ອນໂລດ. ເພິ່ນ ໂຕຖ່າຍໄປເນາະ ດູດກອກເຮົາເດກ້ອງໄປບໍ່ໄດ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໄມ້ແປ້ນເຮົາເບິດແລ້ວບໍ່ນະອ້າຍ? ເບິດ ເບິດ. ໄດ້ຈັກເຊັນຫະ? 17 ໂຕ 17 ໂຕ 47 ໂຕ 47 ໂຕ. ໂດຍ ແມ່ນແຫຼະ. ໂອ້ ໄດ້ຫຼາຍເຕີບ. ມີແຕ່ຊິຫາເລື່ອຍໝ່ອງໃໝ່ອີກ ແຕ່ວ່າເຮົາ ມັນກະເທີນຕົວນີ້ ເຮົາເລືອກເປັນໄມ້ເສັ້ນເລີຍ ເປັນໄມ້ຄ້າງ ໄມ້ຂາວອີ່ຫຍັງ ກັບໄມ້ສີຍົວ. ຕົວນີ້ 47 ໂຕ 47 ໂຕ. ໂດຍ ໂອ້ ໄດ້ຫຼາຍເຕີບເດ້ນີ້. ເດີ ຊິບອກເດີ ໂຕນ້ຳມັນໂຕອ້າຍຊື້ຫວ່າງເຊົ້ານີ້ ໂສ້ນີ້ບໍ່ໄດ້ຊື້ເດ້ ໂສ້ນີ້ບໍ່ໄດ້ຊື້ ບໍ່ໄດ້ຊື້ ປ່ຽນໃຈເລີຍເດ້. ຂາດສອງສາມເທື່ອ ຕໍ່ເອົາ ຕໍ່ເອົາກີ້ນີ້. ເປັນຫຍັງຄືບໍ່ຊື້ໂສ້ລະ? ກໍຊິບໍ່ຊື້ ຢ້ານວ່ານ້ຳມັນບໍ່ພໍ ຊື້ນ້ຳມັນ 500,000 600,000 ແລ້ວກໍຊື້ອັນນັ້ນ ຫຼຽງດຳສອງຕຸກ ຫຼຽງດຳສອງຕຸກນີ້ ຕຸກໜຶ່ງນີ້ 100,000 ຄັນວ່າບ່ອນແພງນີ້ 120,000 ຕຸກໜຶ່ງ ຊື້ສອງຕຸກ ກະວ່າຄືຊິພໍນະ. ໂສ້ກໍເລີຍບໍ່ທັນໄດ້ຊື້ ບັດນີ້ຄິດໃນໃຈວ່າຈະເປັນຊິຢືມເຂົາຊັ້ນນະ ຢືມແລ້ວໄດ້ ຄັນວ່າມີກໍຢາກໃຫ້ເພິ່ນໂສ້ເລີຍ ໃຫ້ຄ່າໂສ້ນັ້ນນະ ແຕ່ວ່າບໍ່ທັນໄດ້ໃຫ້ ບໍ່ທັນໄດ້ເອົາ. ອັນບ່າວຍາວເອົາເງິນໃຫ້ເຈົ້າເທົ່າໃດຊະມື້ຄືນ? 920,000 ພໍດີມີອີກ 50,000 ຕົວລາວໃຫ້ ໃຫ້ລາວໃຫ້ກິນນ້ຳກິນໃນນະ. ແລ້ວອ້າຍໄປຊື້ຫຍັງແດ່ບັດນີ້? ຊື້ ນ້ຳມັນ ຊື້ນ້ຳມັນນີ້ 600,000 600,000 ໂດຍ ແລ້ວກໍຊື້ໂສ້ ບໍ່ແມ່ນ ເວົ້າຜິດ ຊື້ນ້ຳມັນດຳນີ້ສອງຕຸກ 200,000 ບັດນີ້ຊື້ນ້ຳມັນມໍລາ ແລ້ວກໍຊື້ເຫຼັກຊີເທົ່ານັ້ນ. ແລ້ວກໍໃຫ້ຢາງລົດຮົ່ວ ໄດ້ພວກນ້ອງຊາຍໄປຊື້ໃຫ້ ພໍດີຢາງລົດຮົ່ວເພິ່ນໄປຊື້ ບໍ່ຄ່ອຍເຫຼືອກ່ອນເພິ່ນໄປຊື້ ຂ້ອຍບອກຢາງລົດຮົ່ວກໍຈັກເທົ່າໃດແຫຼະ ເຖິງຄ່ານ້ຳມັນ ເຖິງອັນນັ້ນສັງ. ແຕ່ມັນຍັງຂາດແຕ່ໂສ້ນີ້ບໍ່ພໍບໍ່? ຍັງແຕ່ໂສ້ ແມ່ນແຫຼະ. ຍັງແຕ່ໂສ້ ອັນນີ້ພະຍາຍາມໃຊ້ໂສ້ເກົ່າ ຂາດສອງສາມເທື່ອແລ້ວຕໍ່ເອົາ. ຈ່ອຍແຮງ. ຈ່ອຍແຮງຄືເຈົ້າຂອງນັ້ນນະ. ມັນຈ່ອຍໂພດ. ຈ່ອຍຄືເຈົ້າຂອງນີ້ແຫຼະ ຈັກຊິເຮັດຈັ່ງໃດ ຢາກຕຸ້ຍຄືເຂົາບໍ່ເປັນ. ຢາກຕຸ້ຍຄືເຮົານີ້ເອົາບໍ່? ເອົາເລີຍເວີຍ. ເຮົາພັດຢາກຈ່ອຍແຫຼະ ເຈົ້າພັດຢາກຕຸ້ຍຕິ. ຕຸ້ຍ. ຄັນແບ່ງໄດ້ຢາກແບ່ງໃຫ້ຢູ່ຈັກ 4-5 ໂລນີ້ເນາະ. ເຈົ້າມີວິທີບໍ່? ມີ ເຮັດແນວໃດ? ບໍ່ກິນເຂົ້າ? ບໍ່ຍາກ. ເຮັດແນວໃດ? ບໍ່ຢາກເວົ້າ. ໂອ້ຍ. ກິນໝາກເຜັດຫຼາຍໆໂລດ ໄທ. ກິນໝາກເຜັດຫຼາຍໆ. ແມ່ນ. ເອົາຕົວ ຮະ? ຕຳໆໆ ແລ້ວກໍຊອດໆໆ ໂອ້ຍ ຈ່ອຍ. ບໍ່? ທີ່. ໂອ້ ມັນກໍຊິບໍ່ແສບໄສ້ແສບພຸງບໍ່ ອັນນີ້ກໍໄດ້. ກໍໄດ້. ເຮົາກໍຖືວ່າເພິ່ນໄວອີ່ຫຼີເນາະ ອັນນີ້ພີ່ນ້ອງເອີຍ ລາວຜ່າໄມ້ນີ້ກໍໄດ້. ບັດນີ້ອ້າຍຊິຜ່າໄມ້ຫຍັງບັດນີ້ ໂຕນີ້ ອັນນີ້? ໂຕນີ້ບໍ່? ໂຕນີ້ຂ້ອຍຜ່ານີ້ ລຸ້ນດຽວກັບໄມ້ຄ້າງ ແຕ່ວ່າໄມ້ຄ້າງມັນຄົບແລ້ວ ບັດນີ້ຂ້ອຍຊິເຮັດເປັນໄມ້ຂາວເລີຍ ແຕ່ວ່າເວລາເຮັດເຮົາຊິໄດ້ກົບອັນນີ້ເດ້ ມັນຢາກໃຫຍ່ໜ້ອຍໜຶ່ງ ກໍບໍ່ຫຼາຍດອກ ປະມານ ກໍກົບເອົາກໍໄດ້ ບໍ່ເປັນຫຍັງ. ໂດຍ ແມ່ນແຫຼະ. ຜ່າເບິ່ງດູ ມາລອງເບິ່ງດູ ສະຕາດເຄື່ອງເບິ່ງຢູ່. ໂອ້ ໄດ້ຫຼາຍເຕີບແລ້ວເດ້ ລາວກໍໄດ້ເນາະ ເນາະ. ເດີ ເດີ. ກິນເອັມຮ້ອຍກ່ອນ ບໍ່ແມ່ນຫຍັງດອກ ເພິ່ນຈະເອົາ ຖ້າຫູຈົນອື້ບາດນີ້. ເອົາ ຂອບໃຈ ພີ່ນ້ອງເລີຍ ໄປແບ່ງກັນ ມີຈັກຄົນຫະ? ນີ້ແຫຼະ ຈັກຄົນຮອດ ເຈົ້າຊື້ມາຈັກປອງວະເນາະ? ຫຼາຍຄົນບໍ່ພໍ. ເອົາ ຫາປອງເລີຍ. ຂອບໃຈ ຂອບໃຈ ດຽວເຮົາໄປ ບໍ່ຮູ້ແລ້ວ ບໍ່ຮູ້ວ່າຊິມີຫຼາຍຄົນ ຖ້າເຈົ້າກໍແບ່ງກັນແຫຼະ. ເອົາກະປ໋ອງ ບໍ່ເອົາດອກເບຍ ເອົາກະປ໋ອງ. ສະບາຍດີເດີ. ໂດຍ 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 ໂດຍ. ແບ່ງກັນແຫຼະ. ບັງຄົນໃດ ຢ່າສີໄປທາງນັ້ນເດ້. ບັງເຂົ້າຫຼາມ. ບັງເຂົ້າຫຼາມ ຈະວາງກ່ອນໄດ້ບໍ່? ປະກ່ອນ ໄດ້ຢູ່ລະວະ ບໍ່ໄດ້ນີ້ລະວະ. ປະກ່ອນ. ໄດ້ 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 ບໍ່ພໍຕາຍດອກ ຄັນວ່ານັ້ນນະ. ເຫັນວ່າຂາດບໍ່ໄດ້. ຂາດບໍ່ໄດ້ເນາະ. ໂອ້ ຂອບໃຈເດີ. ມີແຮງເວີຍ. ໃຈ ຂອບໃຈ ຂອບໃຈ. ຂະໜາດນົມເຂີນສານຍັງຂາດໄດ້. ອັນນີ້ເພິ່ນເອີ້ນໄມ້ຫຍັງກໍອ້າຍ? ໄມ້ແຕ້. ຈັກໂຕ? ຢູ່ນີ້ບໍ່? 14 ໂຕ. 19 ນີ້ 19 19 ໂຕ. 19 ບໍ່? ແມ່ນໆ. ໂຕນັ້ນຫາກໍໄດ້ຈັກໂຕໂຕນັ້ນ? ຫົກ. ໂຕນັ້ນຫົກ. ໂຕນີ້ໄມ້ຄ້າງຫົກໂຕ. ໄມ້ຄ້າງ. ໂຕນີ້ ໄມ້ຂາວອີກສອງ. ໄມ້ຂາວອີກສອງ ເບິ່ງລຸ່ມ. ນີ້ກໍ ອັນນີ້ກໍໄມ້ຂາວ. ແມ່ນ. ອັນນີ້ໄມ້ຫຍັງເກາະ? ບ້ານເຮົາເອີ້ນໄມ້ຫຍັງເກາະ? ໂອ້ ຄືກັນ. ໄມ້ມະກໍແມ່ນແຫຼະ. ໄມ້ມະກໍ. ແມ່ນບໍ່ ແມ່ນບໍ່ ໄມ້ມະກໍ. ກໍເປືອກເດ້. ຢ່າສຽງດັງລູກ. ໂຕຍໄປ. ແມ່ນບໍ່ ໄມ້ມະກໍນີ້ເນາະ ແມ່ນບໍ່? ແມ່ນແລ້ວ ວ່າໄປແລ້ວ. ແມ່ນ ໄມ້ມະກໍ ບໍ່ຜິດ ແມ່ນ. ເລີຍກັນໄມ້ກະຕ່າຍ. ແປ້ນໄດ້ເທົ່າໃດນີ້ແປ້ນ? ແປ້ນນີ້ 47 ບໍ່ຊັ້ນ? 47 47 ແຜ່ນ. ແຕ່ເຮົາກໍເລືອກກ່ອນໄດ້ບັດ. ໂດຍ ແມ່ນຢູ່ 47 ແຜ່ນ. ຄືໄດ້ ບໍ່ ແຕ່ວ່າເດ້ ເຈົ້າຂອງເພິ່ນນັບວ່າ 47 ແຕ່ວ່າໂຕຊຸມນີ້ນີ້ ເພິ່ນໄວ້ປົກຊື່ໆ ແບບເວລາເຮົາ ມັນ ເພິ່ນມີບ່ອນໃສ່ຫັ້ນນະ. ໂດຍ ເພາະມັນມີໂຕໜາໂຕນ້ອຍ. ໂຕມາ ໂຕໜາໂຕບາງບໍ່? ແມ່ນ ແບບເວລາ ອັນນີ້ເວລາເຮົານັ້ນເດ້ ເຮົາລ້າງໜ້າຫັ້ນນະ ແບບໜ້າທຳອິດມັນເປັນໜ້າໃຫຍ່ ເຮົາເລືອກບໍ່ພຽງຫັ້ນນະ. ໂດຍ ໂຕໃດມັນພຽງເຮົາກໍ ແມ່ນ ໂຕໃດມັນພຽງເຮົາກໍໃຊ້ນັ້ນນະ. ໝາຍຄວາມວ່າ ອັນນີ້ເພິ່ນເອົາມາປົກຊື່ໆ ເສຍດາຍວ່າຊັ້ນ ເສຍດາຍ. 47 ແຕ່ວ່າມັນກໍປະກອບໄປດ້ວຍໂຕງາມໂຕບໍ່ຫັ້ນແຫຼະ ພີ່ນ້ອງເອີຍ ວ່າຊັ້ນຊະ. ແຕ່ເຮົາຊິໃຊ້ໄດ້ສ່ຳໃດ? ເອົາເບຣກເລີຍແມ່ນະເອີຍ. ເອົາບໍ່? ລອງເບຣກກະ ລອງເບຣກກະລອງລ້າງໜ້າ. ໄດ້ຢູ່ ງາມຢູ່. ເຫຼືອຢູ່ປະມານ 40 ຊະ ອັນຕ່ຳມາ 40 ເນາະ ຂາດຄຶ່ງໜຶ່ງບໍ່ທັນໄດ້. ເຈັດແຜ່ນເອົາອອກໄປຊະ. ແມ່ນ. ເກີດມັນງາມມັນຫຍັງໄດ້ເລືອກເອົາ ໄດ້ຢູ່ປະມານ 40 ເຊັນ ພີ່ນ້ອງເອີຍ ກໍໂອເຄແລ້ວນີ້ກະ. ຍັງຂາດໂສ້ໄດ໋. ໂສ້ຍັງບໍ່? ແມ່ນ ລາວວ່າລາວຊື້ນ້ຳມັນນັ້ນກະເບິດລະ 600,000 ແລ້ວວ່າຊັ້ນ. ນ້ຳມັນບໍ່ພໍ ພໍດີເລີຍປ່ຽນ ຊື້ນ້ຳມັນ 600,000 ເລີຍ ນ້ຳມັນແທນ ເລີຍບໍ່ໄດ້ຊື້ໂສ້ເລີຍ. ບໍ່ໄດ້ຊື້ບໍ່ໂສ້ນີ້? ບໍ່ ບໍ່ໄດ້ຊື້. ໃສ່ໂສ້ຕົວເກົ່າແລ້ວ ໃສ່ໂສ້ເກົ່າຢູ່ ຢ້ານວ່າມັນບໍ່ພໍນ້ຳມັນເຮົານະ ອຸປະກອນຂອງເຮົາ ນ້ຳມັນເຮົານີ້ ນ້ຳມັນດຳກັບຊື້ 200,000 ສອງຕຸກຍັງຢູ່ເຮືອນ. ຍັງເງິນເທົ່າໃດເງິນ? ນ້ຳມັນພໍແລ້ວລະວ່າບັດນີ້ອ້າຍ? ນ້ຳມັນຄືຊິພໍ ຖ້າວ່າພໍເຂົາຊື້ ກໍເຂົາບໍ່ໄດ້ຊື້ເລີຍແນວອື່ນ. ຄິດວ່າຊິຊື້ໂສ້ ແມ່ນ. ບໍ່ວ່າຕິເຮີ້ຍ ມັນກໍຕ້ອງພໍແລ້ວເຮີ້ຍເວາະ. ຕອນແລກມາລີວ່າໃຫ້ລາວຊື້ຈັກເຄິ່ງໜຶ່ງ ຄຸຍກັນເມື່ອຄືນນີ້ນະ ແຕ່ອ້າຍລາວດຶກມາຕຸກໜຶ່ງເລີຍ ກະຢ່າແລ້ວ ບໍ່ເປັນຫຍັງ ກະ ແມ່ນໆ ລາວບອກວ່າ ເດ້ ກໍຄິດໄປຄິດມາ ບໍ່ ຈັກຊື້ນ້ຳມັນ ຈັກຊື້ໂສ້ດີກວ່າ ບໍ່ຮູ້ ບໍ່ຈັກຊິຕັດສິນໃຈ ບັດນີ້ກໍເລີຍຊື້ນ້ຳມັນຊະ ຕັດສິນໃຈຊື້ນ້ຳມັນເລີຍ. ມີແຕ່ທາງເຮົາຊິເອົາເງິນນ້ອງສາລີນີ້ໃຫ້ອ້າຍໄປຊື້ເອງເດີ. ໂດຍ ເພາະວ່າເຮົາຊິເດີນທາງມື້ອື່ນນັ້ນ ເຮົາບໍ່ໄດ້ມາບັດ. ມື້ອື່ນຍັງບໍ່ໄດ້ເຂົ້າມາ ມື້ອື່ນໄດ້ໄປວຽກ. ເຮົາຊິໄປວຽກອີກ. ແມ່ນຫຍັງກໍ ຕັດ ກໍເຫຼືອແຕ່ໂສ້ຢ່າງດຽວນະ ຟັງເວົ້ານີ້. ໂດຍ ພີ່ນ້ອງ 400,000 ຖ້ວນນີ້ບໍ່? ແມ່ນໆ. 400,000 ຖ້ວນ ແລກກັບນ້ຳມັນເດີ ນ້ຳມັນລົດເດີນອອກເມືອງພຸ້ນນະ. ໄປຊື້ຢູ່ທ່າແຕງພຸ້ນບໍ່? ຢູ່ທ່າແຕງນີ້. 150,000 ເນາະ ເງິນຂອງນ້ອງສາລີລະ 600,000. ເຈົ້າຍັງບໍ່? ຍັງຢູ່. ເຈົ້າໃຫ້ລາວເລີຍບໍ່? ໂດຍ ໃຫ້ລາວເລີຍແຫຼະ. ເຈົ້າຊື້ນີ້ກໍຊິ ມື້ນີ້ກໍຊື້ມາກໍໄດ້ດອກເນາະ ບໍ່ຈັກເດ້. ເຮົາກໍບໍ່ຮູ້ເດ້. ຄັນບໍ່ເຮົາກໍຊື້ມາເລີຍ ເພາະວ່າຄິດວ່າເງິນເພິ່ນພໍເດ້. ຄັນວ່າຊື້ 400,000 ກໍໄດ້ແຕ່ສ່ຳນີ້. ເອົາແຕ່ງ່າຍບອກກ່ອນ. ກະເທີນອີກບັດນີ້ ກະເທີນ ກະເທີນ ຢ່າບໍ່ພໍນະ. ຈຳເປັນອາໄສໂສ້ເກົ່າແລ້ວຫັກ ຂາດສອງເທື່ອເລີຍ ຂາດຕໍ່. ໂດຍ ໃຊ່ແລ້ວ ເຈົ້າຊິເອົາໃຫ້ລາວເລີຍບໍ່? ໂດຍ ໃຫ້ເລີຍ ຂອງເຮົາມື້ອື່ນເຮົາກໍບໍ່ໄດ້ມາ. ມື້ອື່ນບໍ່ໄດ້ມາ. ມື້ອື່ນບໍ່ໄດ້ມານະ. ມື້ອື່ນຊິໄປວຽກ ຊິໄປເມືອງກະລຶມ ຊິໄປບ້ານໄຟໄໝ້. ແມ່ນໆ. ໂອ້ຍ ພີ່ນ້ອງເອີຍ ຍັງເຫຼືອໄມ້ຕົວໃດຊະບັດນີ້ອ້າຍ? ໄມ້ບໍ່? ເດ້ ຍັງ ຢູ່ຫັ້ນ ແລ້ວກໍຕົວນີ້ ຕົວນີ້ນີ້ ຂໍອະນຸຍາດ ຕົວນີ້ບໍ່ກ້າປ້ຳ ຈະເປັນຈັ່ງໃດ ແຕ່ມັນຄາຕົວນີ້ ຂ້ອຍບໍ່ກ້າປ້ຳ. ຊິຕັດຫັ້ນບໍ່? ແມ່ນ. ຕົວນີ້ບໍ່ກ້າຕັດລົງເນາະ. ຕົວນັ້ນຫັ້ນກ້າ ຕົວນັ້ນ ຕົວນີ້ນີ້ ຕົວມັນໂຄບກັນ. ປ້ຳລົງນີ້ ຢ່າວ່າມັນບໍ່ລົງ ມັນບໍ່ລົງ ຈະໄປກັນກ່ອນ. ກັນມາຢູ່ໃນກ່ອນ ຈະບອກ. ເມຍບໍ່ໃຫ້ສ່ຽງ. ເມຍລາວກໍຢ້ານ. ຄົນໃດເມຍເຈົ້າ ບໍ່ໄດ້ມາບໍ່? ເຈົ້າກັນເລີກກໍບໍ່ຫັນແລ້ວ ກໍເລີກສ່ຳໃດສ່ຳໜຶ່ງມັນກະ ເມຍລາວກໍຢ້ານຖືກມັນເປັນຫຍັງຫັ້ນນະ ລາວກໍຢ້ານ. ເມຍຢ້ານບໍ່ຢາກຫາຜົວໃໝ່. ຜົວໃໝ່ບໍ່ນີ້? ລາວເມຍບໍ່ຢາກຫາຜົວໃໝ່ວ່າຊັ້ນ. ເມຍບໍ່ຢາກຫາຜົວໃໝ່. ເມຍຫ່ວງ ເມຍຫ່ວງ. ເອີ ບໍ່ວ່າໃຜແຫຼະ ເຫັນວ່າ ໃຜດອກ ເມຍໃຜກໍຮັກເລີຍ. ສະຖານະການເນາະ ບໍ່ທັນ. ເອີ. ຄັນວ່າບໍ່ໄດ້ກໍເຮົາກໍຈັ່ງວ່າ ໃຜຈັ່ງຊິກ້າຊະບັດນີ້. ຈັກແລ້ວ. ສົມມຸດວ່າອ້າຍບໍ່ກ້າ ໃຜກ້ານຳບາດນີ້? ຈັງວ່າ ຜູ້ປ້ຳທຳອິດເດ້ ຜູ້ໃດ? ຜູ້ປ້ຳທຳອິດ ພະເຈົ້າລາວບໍ່ໄດ້ຢູ່ຕອນນັ້ນ. ບໍ່ ຜູ້ປ້ຳທຳອິດກໍບໍ່ຫານມາປ້ຳນີ້ນະ ຄົງບໍ່ເຮັດ. ຜູ້ນັ້ນກໍບໍ່ຫານອີກບໍ່? ກ້າໄປປ້ຳເລີຍນີ້ ລາວປະເລີຍ ລາວບໍ່ກ້າມາປ້ຳ. ເອີ. ອັນນີ້ກໍຈັກໜ້ອຍ ຄັນວ່າມັນຈົນມຸມກໍຈະເປັນພວກອ້າຍແຫຼະປ້ຳ. ແຕ່ວ່າກັບເຮົາ ເຮົາກໍບໍ່ໄດ້ບັງຄັບໄດ້ ແລ້ວແຕ່ໃດ. ໂດຍ ເອີ ເກີດເປັນຫຍັງມາບັດເວນ ກໍຄິດເບິ່ງດີໆເບິ່ງກ່ອນ ກະວ່າໄດ້ບໍ່ຫັ້ນນະ. ແຕ່ເຮົາກໍບໍ່ໄດ້ວ່າຊິບັງຄັບໃຫ້ອ້າຍຕັດ ຄິດເບິ່ງກ່ອນວ່າມັນ ຄັນມັນອ້າຍບໍ່ຢ້ານແລະອັນຕະລາຍກໍຢ່າ. ເອີ. ໂຮມກະປ໋ອງກະໂຮມນີ້. ມັນສູງເນາະ ນີ້ກໍໄດ້ ຍາກຢູ່. ເກັບກະປ໋ອງບໍ່? ເກັບກະປ໋ອງຂາຍບໍ່? ຊິໃຫ້ລູກ. ແລກກັບກະແລັມ. ລາວນັ້ນຜູ້ສາວບໍ່ລາວ? ບໍ່ ນ້ອງຂ້ອຍເອົາຜົວແລ້ວ. ເອີ. ນ້ອງລູກປ້າລູກລຸງ. ເຈົ້າ ເຈົ້າ ເຈົ້າ. ເອົາມາໃຫ້ແລ້ວ ມາ ບ່າວນົງມາ. ຢ້ານບໍ່ມີເວລາແຫຼະ ເພາະວ່າມື້ອື່ນກໍຈັກໂມງຈະອອກໄປກໍ. ຮອດໃສອັນນັ້ນ ດິນແດນນັ້ນ ຮອດ ບໍ່ໄດ້ຮອດເທິງເຮົາພີ້ບໍ່? ຢູ່ລຸ່ມພຸ້ນ. ເພາະມັນກໍຊັບລົງໄປພຸ້ນເດ້. ດິນແຫຼມເນາະ. ໂດຍ. ໂອ້. ແລ້ວມັນເຈີຍລົງໄປພຸ້ນເລີຍ ເພາະວ່າບ່ອນຫັ້ນມັນກໍຍັງຫຼາຍເຕີບເດ້ ເຈີຍ. ເຈີຍມາທາງພີ້ພຸ້ນ. ກະດອນໜ້ອຍດັງອາຍຸທາດ ກອຍອິດເລັກກໍ. ຮອດພີ້. ໂດຍ. ຢູ່ນີ້ ແມ່ນ ແມ່ນ ມັນ ຍັງຮົກຢູ່. ຂຸດນີ້ແມ່ນ. ຢ່າແລ້ວ ເຮົາມີແມັດຢູ່ເດ້ ຍັງແທກເອົາ. ຝົນເອົາກະທຶກເນາະ ມັນບໍ່ນີ້ເດ້. ຫາຈຸດນີ້ບໍ່? ເອີ. ຍັງແຕ່ໂຕນີ້ຕິນີ້ບໍ່ ທີ່ມັນບໍ່ແລ້ວນະ? ຍັງ. ໂຕນັ້ນບໍ່? ແມ່ນ. ໂຕໃຫຍ່ໆຫັ້ນເນາະ. ນີ້ເດ້ ຢູ່ນີ້ ຢູ່ແຖວນັ້ນກໍຍັງ ຢູ່ທົ່ມ. ເອີໆ ລົມທັບນີ້ທົ່ມ. ຖືວ່າຈວດເຕີບຢູ່ ລາວເຮັດກັບໄມ້ກໍໄດ້ 40 ເປີເຊັນລະ. ເອີ ແປດນີ້ເນາະ. ແມ່ນ ສາຍຈວດເຕີບຢູ່. ໂຕນີ້ເຮົາຊິເຮັດຫຍັງໄດ້ຊະໂຕນີ້? ບໍ່ໄດ້ກໍ ບໍ່ໄດ້ຕິນີ້ບໍ່? ບໍ່ໄດ້. ບໍ່ລັອກຄອກແຄກອັນນີ້ເນາະ. ໄດ້ຄືກັນເຮັດຄືນ. ຮະ? ອັນນີ້ບໍ່? ໄດ້ຄືກັນເຮັດຄືນລະ. ເອີ ແມ່ນຄວາມລາວບໍ່ອັນນີ້ນະ? ເອີ ເປັນເຮັດຄືນໄດ້. ບໍ່ໄດ້ ເວົ້າຄືກັນອີກແຫຼະ ເຮັດຟືນ. ເອີ ເອີ ມັນກໍໄດ້ຫັ້ນແຫຼະ ເຮັດຟືນ. ໄດ້ຄືກັນ. ເອີ ເຮັດຖ່ານເນາະ. ເຜົາໄດ້ ເຮົາກໍເຮັດຖ່ານ. ຄັກວ່າ ເຮັດຖ່ານ. ເປັນ. ເອີ. ບໍ່ ບໍ່ເຄີຍເຜົາ. ແນ່ ຄືວ່າຫົວເຮັດ ກໍບໍ່ໄດ້ແລ້ວຊະ. ບໍ່ໄດ້ເຮັດນັ້ນ ແບບເຮົາຕັດ ເຮົາຜ່າ ຜ່າແລ້ວກໍໃສ່ເຕົາເອົາ. ໂອ້ ເຮັດຟືນ ຟືນຕັນໆ. ອ່ະ ພີ່ນ້ອງເອີຍ ມາເບິ່ງຄວາມຄືບໜ້າເລື່ອງໄມ້ເຮັດເຮືອນນ້ອງສາລີເນາະ. ເພິ່ນກໍໄດ້ຫຼາຍເຕີບແລ້ວ ໄດ້ໄມ້ແປ້ນ 40 ປາຍແລ້ວ ແລ້ວກໍໄດ້ໄມ້ອັນນ່າ ເພິ່ນເອີ້ນໄມ້ຫຍັງເກາະ ບ່າວອານົງ ອັນນ່າ ອັນນ່າ ໄມ້ຕົວນັ້ນ. ຕົວນັ້ນບໍ່? ໄມ້ຄາງ ໄມ້ຄາງ. ໂດຍ ແລ້ວກໍໄມ້ຕົວນັ້ນໜ້າຈະເປັນລູກຕັ້ງບໍ່ ຫຼືເຮັດ ເຮັດຫຍັງ? ສີຍົວກັບລູກຕັ້ງ. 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 ໂດຍ ໂດຍ. ແລ້ວກໍໄມ້ຄາງ. ສີຍົວຫັ້ນໄດ້ 20 ເທົ່າໃດເກາະ 10 16 19 ແລະໄມ້ຄາງ ໄມ້ຄາງຫົກໂຕ. ຫົກໂຕ. ໄມ້ຂາວອີກສອງ. ໄມ້ຂາວອີກສອງໂຕ ທີ່ກຳລັງຜ່າຢູ່ຫັ້ນ. ຍັງບໍ່ທັນໄດ້ຮອດເສັ້ນນີ້ຊ້ຳ ກຳລັງຜ່າຢູ່. ໄດ້ຢູ່ບໍ່? ເລືອກເບິ່ງຫັ້ນແຫຼະ ຕົວໃດງາມບໍ່ງາມ ເຮົາກໍຈະວ່າກັນ. ຈັກສອງໂຕ ໂຕນີ້ໃຊ້ບໍ່ໄດ້ບໍ່ ຈະໄດ້. ຕໍ່ບັກໃຫຍ່ເລີຍ ເພິ່ນຕັດພີ່ນ້ອງເນາະ ແຕ່ອັນ ຍັງໄມ້ໂຕນີ້ເພິ່ນຊິມາຜ່າອີກນີ້ ໄດ້ຫຼາຍເຕີບນີ້ກໍໄດ້ ແຕ່ຍັງໄມ້ໂຕນີ້ບັນຫານີ້ ກັບໂຕຫັ້ນ ມັນບໍ່ກ້າເອົາລົງນະ ເພາະຢ້ານມັນຫັກທັບ ສວນກາເຟມັນໃຫຍ່ວ່າຊັ້ນ ເພິ່ນກໍຢາກຢ້ານໆຢູ່ ຊ່າງກໍໄດ້ ເລີຍຈັ່ງຄຸຍກັນ ພີ່ນ້ອງເອີຍເນາະ. ບັນຍາກາດຜ່າໄມ້ຜ່າຕອກ ອ້າຍລາວກຳລັງດຳເນີນການ ຖືວ່າໄດ້ວ່ອງໄວເຕີບຢູ່ ຊ່າງເຮົາກໍໄດ້. ຈີໃສ່ໂລດ ຕັ້ງຄົນເລີຍ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ. FC ບ່າວຍາວ FC ບ່າວຍາວຫຼາຍເດ້ FC ບ່າວຍາວນີ້ເນາະ. ພີ່ນ້ອງເອີຍ ມາແຕ່ໃສນີ້ນາງ? ມາແຕ່ເຮືອນໃໝ່. ບໍ່ ເຈົ້າມາແຕ່ໃສກັບບ່າວຍາວນີ້? ຕັກນ້ຳ ໄປຕັກນ້ຳ. ບ່າວຍາວຊວນໄປຕັກນ້ຳ. ທີ່ວ່າໃຫ້ມາຫານ້ອງເພິ່ນນັ້ນ ຖ້າບໍ່ມາເຫັນອັນນັ້ນ ຫຍັງກໍ ບໍ່ເຫັນນ້ຳສ້າງນັ້ນ ມາບໍ່ຮອດນ້ອງເພິ່ນເດີວ່າ. ບໍ່ໄດ້ເຫັນຈັກເທື່ອເດ້ ຍັງບໍ່ໄດ້ ອ້າຍຍັງບໍ່ໄດ້ເຫັນຈັກເທື່ອຢູ່. ບໍ່? ເບິ່ງບໍ່? ກໍຢາກຈອງໂຕເດີຈັກໜ່ອຍເດີ. ໂອເຄ ໂອເຄ ຍັງສະບາຍເພິ່ນກໍໄດ້ ຢືມແດ່ຈັກເລັກຈັກນ້ອຍ ເຫັນວ່າກໍໄດ້ເນາະ. ອັນວ່າ ເພິ່ນຊື້ມາເບິດແລ້ວບໍ່? ຂາດແຕ່ໂສ້ວ່າ ເງິນບໍ່ພໍໂສ້ວ່າ. ແຕ່ບ່າວນົງເອົາໃຫ້ແລ້ວ ລາວຊື້ນ້ຳມັນ ລາວຊື້ນ້ຳມັນມາເປັນການເລີຍ. ຕອນແລກຂ້ອຍຊື້ເຄື່ອງການເດ້ ແຕ່ກະຢ່າແລ້ວ ບ່າວນົງໃຫ້ແລ້ວ ພໍແລ້ວ ບ່າວນົງມີງົບຢູ່. ພີ່ນ້ອງເອີຍ ຍັງໄມ້ກະສັ້ນເບິດບໍ່? ໄມ້ກະສັ້ນເບິດ ເບິດແບັດ ແບັດເບິດ. ຂອງຂ້ອຍຍັງຢູ່. ໄປນັບເບິ່ງ ໄປ ຈະເມືອໄວ້ປະ ອ້າຍຊິ ໄປດີກ່ອນເດີ ໄປດີກ່ອນນະ. ໂອເຄ ໂອເຄ ໄປ ໄປ. ນີ້ ເບິ່ງເດີຫຼ້າເດີ ເບິ່ງເດີ ຄົນໃດແກ້ເປີຍນະ ຫຼົບໄປກ່ອນເດີ. ໂອ້ FC ໃຜ? FC ບ່າວເຈັບ FC ບ່າວເຈັບ FC ບ່າວນົງ FC ບ່າວຕຸ້ຍ FC ບ່າວລີ. ໂອ້ ດີ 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 ສະບາຍດີ ສະບາຍດີ FC ບ່າວນົງ. ຜູ້ໃດບໍ່ເປັນ FC ບ່າວລີ ບໍ່ໃຫ້ກິນຂະໜົມແລ້ວ. FC ບ່າວລີ ໂອ້ຍ FC ບ່າວນົງ. ໂອ້ ຫຼ້ອຍອີ່ຫຼີເອີຍ. ຄັກ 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 ຄັກ. ຢູ່ໃສນ້ຳສ້າງເຈົ້ານັ້ນນະ? ໂອ້ ຍັງບໍ່ໄດ້ເຫັນຈັກເທື່ອເດ້ຂ້ອຍນະ. ບໍ່ ກະແລ້ວຈັ່ງວ່າກັນ ແລ້ວຈັ່ງໄປເບິ່ງ. ດຽວຊິໄປນີ້ກ່ອນ ຊິໄປເຮັດອັນກ່ອນ ໄປຫາພໍ່ໄປລະບາຍນ້ຳ. ໂອ້ ຍັງບໍ່ໄດ້ເຫັນຈັກເທື່ອເດ້ຂ້ອຍຫາ. ເພາະວ່ານ້ຳມັນອ່າງມັນຊິຂຶ້ນເລີຍ. ໂອເຄ ພີ່ນ້ອງເອີຍ ໄປ ເຮົາມາເບິ່ງໄມ້ ເບິ່ງອັນນີ້ ນ້ອງສາລີເພິ່ນ ເພິ່ນກະຖືວ່າໄດ້ຫຼາຍ ແຕ່ລະຊ່າງມັນກະໄວເຕີບຢູ່ ລາວກະໄດ້ ຈົນຈ່ອຍເນາະ ເຮັດກະໄດ້ ແຕ່ເຊົ້າຈົນຄ່ຳ. ແມ່ ໄປ ຢູ່ດີມີແຮງ ບ່າວລີຊິໄປພຸ້ນກ່ອນ ໄປເບິ່ງເຂດໃໝ່ ບ່າວເຈັບເພິ່ນຖ້າຢູ່ວ່າຊັ້ນເນາະ. ໄປ ສະບາຍດີເດີນ້ອງເດີ. ໂດຍ ສະບາຍດີ ດຽວໄປ ເບິດທຸກຄົນ. ສະບາຍດີເບິດທຸກຄົນ. ໂອເຄ ໂອເຄ ແລ້ວຈັ່ງວ່າກັນພີ່ນ້ອງເອີຍ. ໄປ ໄປ ໄປ.